ທ່ານຜູ້ຊົມ, ໂຮງໝໍມິດຕະພາບໄດ້ກຽມຄວາມພ້ອມຮອບດ້ານ, ໂດຍສະເພາະໄດ້ສ້າງແຜນຮອງຮັບເຫດການຕ່າງໆ ເປັນຕົ້ນ ກຽມຄວາມພ້ອມດ້ານບຸກຄະລາກອນ, ແພດໝໍ, ອຸປະກອນການແພດ, ຢາປົວພະຍາດ ແລະ ອື່ນໆ ເພື່ອໃຫ້ບໍລິການປິ່ນປົວຄົນເຈັບສຸກເສີນ ໃນໄລຍະເທດສະການສະເຫຼີມສະຫຼອງບຸນປີໃໝ່ລາວ. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໃນໄລຍະສະຫຼອງປີໃໝ່ 2026 ນີ້, ໂຮງໝໍມິດຕະພາບ ກໍຄືພະແນກສຸກເສີນ ໄດ້ກະກຽມແຜນຮອງຮັບໃນກໍລະນີເກີດເຫດສຸກເສີນ, ໂດຍສະເພາະແມ່ນການເກີດອຸບັດຕິເຫດ, ເຊິ່ງໂຮງໝໍໄດ້ກະກຽມຄວາມພ້ອມເພີ່ມຂຶ້ນກວ່າປົກກະຕິ, ໂດຍໄດ້ຈັດຕັ້ງໃຫ້ແພດໝໍເວນຍາມເປັນພິເສດຕະຫຼອດ 24 ຊົ່ວໂມງ ເພື່ອຮັບປະກັນການບໍລິການຄົນເຈັບໃຫ້ທົ່ວເຖິງ, ວ່ອງໄວ ແລະ ປອດໄພ, ພ້ອມທັງກະກຽມຄວາມພ້ອມດ້ານບຸກຄະລາກອນແພດໝໍ, ພະຍາບານ ແລະ ທີມແພດ, ເຊິ່ງນອກຈາກທີມແພດປະຈຳການປົກກະຕິແລ້ວ, ຍັງໄດ້ແຕ່ງຕັ້ງທີມແພດສຳຮອງຕື່ມອີກ. ທີມປົກກະຕິເນາະ, ທີມປົກກະຕິນີ້ແມ່ນກະໃຫ້ການບໍລິການຕາມປົກກະຕິ, ແມ່ນພວກເຮົາກະເຮັດວຽກ, ແຕ່ວ່າພວກເຮົາໄດ້ຈັດສັນໃຫ້ມີທີມເສີມສອງທີມເນາະ. ທີມເສີມທີໜຶ່ງກໍແມ່ນທີມເສີມມາຈາກບັນດາພະແນກຕຶກນອນເນາະ, ເຮົາໄດ້ລະດົມແລ້ວກໍກະກຽມທ່ານໝໍທີ່ວ່າບໍລິການຢູ່ຕຶກນອນ ແລະ ພະຍາບານນັ້ນ ເອີ້ນວ່າເປັນທີມເສີມທີໜຶ່ງ. ທີມເສີມທີສອງນີ້ແມ່ນທີມທ່ານໝໍສຸກເສີນ ແລະ ທີມພະຍາບານຢູ່ສຸກເສີນນີ້ ຈະຕ້ອງມີຄວາມພ້ອມໃນການເຂົ້າຊ່ວຍເປັນທີມເສີມ, ແມ່ນທີມທີ່ພວກຈະເຂົ້າຍາມໃນມື້ຕໍ່ໄປ ກໍແມ່ນສຳລອງໄວ້ອີກເປັນທີມເສີມທີສອງ. ນອກຈາກນັ້ນ ແຜນພວກເຮົາກໍຍັງໄດ້ກະກຽມ ຖ້າກໍລະນີເຫດການທີ່ເກີດອຸບັດຕິເຫດເປັນກຸ່ມເນາະ, ມີຄົນຈຳນວນຫຼາຍ, ມີຄົນເຈັບຈຳນວນຫຼາຍ ເກີນກວ່າ 50 ຄົນເຂົ້າມານີ້, ພວກເຮົາກໍແມ່ນສຳລອງບ່ອນທີ່ສຸກເສີນເນາະ, ກໍຊິບໍ່ແມ່ນບ່ອນທີ່ຖາວອນ. ເຮົາຈະນຳໃຊ້ບໍລິເວນບ່ອນລໍຖ້າຂອງຄົນເຈັບຢູ່ໃນເຂດສຸກເສີນນັ້ນ ເພື່ອຮັບແກ້ໄຂສຸກເສີນ ແລ້ວກໍຈຶ່ງຊັບຊ້ອນສົ່ງເຂົ້າ. ຖ້າວ່າຜູ້ໃດມີອາການໜັກ ຈະໄດ້ສືບຕໍ່ເຂົ້ານອນ, ຖ້າຜູ້ໃດມີອາການເບົາ ເຮົາກໍຈັດສັນໃຫ້ກັບບ້ານ ແລະ ກໍແນະນຳໃຫ້ຢູກໃຫ້ຢາ ເພື່ອວ່າໃຫ້ສືບຕໍ່ການເບິ່ງແຍງຕົວເອງຢູ່ບ້ານ. ສະນັ້ນ ຖືວ່າພວກເຮົານີ້ ກໍໄດ້ເອົາໃຈໃສ່ເນາະ, ລະດົມອ້າຍເອື້ອຍນ້ອງພະນັກງານແພດໝໍ ພ້ອມດ້ວຍທີມງານທັງໝົດນີ້ ໃຫ້ມີຄວາມພ້ອມທາງດ້ານສະຖານທີ່, ທາງດ້ານຢູກຢາ, ເຄື່ອງໃຊ້ສິ້ນເປືອງ, ທາງດ້ານການກວດເພີ່ມເຕີມ ແລະ ອື່ນໆ. ອັນນີ້ແມ່ນພວກເຮົາໄດ້ມີຄວາມພ້ອມ. ນອກຈາກນີ້ ຍັງໄດ້ກະກຽມອຸປະກອນການແພດທີ່ທັນສະໄໝ ແລະ ຈຳເປັນຕ່າງໆ ຄື ລໍ້, ຕຽງນອນ, ຫ້ອງນອນຄົນເຈັບ, ຢາປົວພະຍາດ ແລະ ອື່ນໆ. ພ້ອມນີ້ຍັງເພີ່ມທະວີການປະສານງານກັບແຕ່ລະໂຮງໝໍ ແລະ ໜ່ວຍກູ້ໄພຕື່ມອີກ. ທີມຍາມພາຍນອກນີ້ຫົກ ໝາຍຄວາມວ່າເປັນ 12 ຄົນ. ຖ້າວ່າມີເຫດການ ພວກເຮົາກໍເອີ້ນ, ພວກເຮົາມີຄວາມສະດວກບ່ອນວ່າ ພວກເຮົາກໍມີຫໍພັກຂອງພະນັກງານຫັ້ນ, ພະນັກງານຢູ່ໃນຫໍພັກນີ້ ຈະມີໝໍ, ຈະມີພະຍາບານ, ຈະສາມາດເປັນກຳລັງສຳຮອງຕື່ມອີກ ທີ່ວ່າເຮົາເອີ້ນໄດ້ເນາະ. ອັນນີ້ແມ່ນກໍພວກເຮົາກໍຢູ່ໃນແຜນ ຈະສາມາດເອີ້ນມາຊ່ວຍໄດ້, ມັນກໍບໍ່ໄດ້ໄກເນາະ, ມີຫໍພັກຢູ່ໃນນີ້, ຫໍພັກໃນປັດຈຸບັນນີ້ມີພະນັກງານກໍ 100 ກວ່າເນາະ. ອັນນີ້ແມ່ນໄດ້ເຂົ້ານອນ, ຖ້າວ່າເຮົາລວມເຖິງລູກຫຼານຄອບຄົວ ກໍຊິມີ 200 ກວ່າຊີວິດໄດ້ອາໄສຢູ່ຫໍພັກ, ກໍເປັນເງື່ອນໄຂດີໜຶ່ງທີ່ເປັນກຳລັງສຳລອງອັນໜຶ່ງ. ໂອກາດນີ້ ດຣ. ສອນໄຊ ລາຊະວົງ ຍັງໄດ້ຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ຫຼິ້ນບຸນປີໃໝ່ຢ່າງມີສະຕິ, ລະມັດລະວັງການສັນຈອນໄປມາ, ຕ້ອງປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ, ແນໃສ່ຫຼີກລ່ຽງການເຈັບເປັນທີ່ເກີດຈາກອຸບັດຕິເຫດຕາມທ້ອງຖະໜົນ ທີ່ກໍ່ໃຫ້ເກີດການສູນເສຍທາງດ້ານຊີວິດ ແລະ ຊັບສິນ.